ເປີດຄລິບ ເປີດຄລິບໃຫ້ອາວໄວ້ ເປີດຄລິບໃຫ້ບ່າວໄວ້ສາຍປານ. ເປີດຄລິບ. ສະບາຍດີເດ້. ສະບາຍດີປ້າລຸງ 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 ຍິນດີຕ້ອນຮັບເຂົ້າສູ່ຊ່ອງ ເວົ້າຕິລະ ເວົ້າເບິ່ງ ເອົາ ລອງເບິ່ງ ຢູທູບເບີນ້ອຍໄດ໋ນີ້ພີ່ນ້ອງ ເອົາເບິ່ງ ລອງເບິ່ງ ເອົາເບິ່ງ ສາຍປານເບິ່ງ ສະບາຍດີປ້າລຸງ ຍິນດີຕ້ອນຮັບເຂົ້າສູ່ຊ່ອງ ບ່າວສຸກຄົນອິນດີ້ ເວົ້າເບິ່ງ. ສະບາຍດີປ້າລຸງ ຍິນດີຕ້ອນຮັບ ບ່າວສຸກຄົນອິນດີ້. ໂອ້ ເອົາເບິ່ງ ເອົາລິງລິງເບິ່ງ ລອງເບິ່ງ. ຕາມ ເອົາ ທຸກ່ອນ ທຸກ່ອນ ທຳອິດຫາ ສະບາຍດີກ່ອນ. ສະບາຍດີ. ຍິນດີຕ້ອນຮັບເຂົ້າສູ່ ຕາ ຕາຕູ ຊ່ອງ ເຈົ້າ ບ່າວສຸກຄົນອິນດີ້. ບ່າວສຸກຄົນອິນດີ້. ເອົາເບິ່ງ ສາວນ້ຳຄິງເບິ່ງ ເອົາເປັນຢູທູບເບີ ສະບາຍດີປ້າ ໃຫຍ່ກວ່າໝູ່ຜູ້ນີ້. ເອົາຕິ ຮຽນເປີດຄລິບຕິລະ ເອົາໃໝ່ ເອົາໃໝ່. ສະບາຍດີປ້າລຸງ ຍິນດີ ຍິນດີຕ້ອນຮັບເຂົ້າສູ່ຊ່ອງອາວສຸກຄົນອິນດີ້. ຢູທູບເບີນ້ອຍ ໃຫຍ່ໄປຊິເປັນບໍ່ຢູທູບເບີ? ບໍ່. ເອົ້າ ເຈົ້າຊິເປັນຫຍັງຖ້າໃຫຍ່ໄປ? ບໍ່ ຢາກໃຫ້ດີຫັ້ນນະ. ມື້ນີ້ຫຼານສາວເພິ່ນມາຫຼິ້ນບ້ານພີ່ນ້ອງ. ກາບສະບາຍດີ ທັກທາຍສະບາຍດີ FC ສູ່ຜູ້ສູ່ຄົນເດີ. ມື້ນີ້ເຮົາຊິລົງໄປປັ່ນເຂົ້າພີ່ນ້ອງ ຮອດເວລາປັ່ນເຂົ້າແລ້ວເນາະ. ຫຼັງຈາກກ່ຽວເຂົ້າມາຕັ້ງແຕ່ກ່ອນສົງການພຸ້ນແຫຼະພີ່ນ້ອງ ກ່ອນປີໃໝ່ຫາກະແລ້ວ. ມື້ນີ້ເຮົາຊິລົງໄປປັ່ນ ກໍເລີຍວ່າ ຊິໃຫ້ພໍ່ແມ່ພີ່ນ້ອງມາຖ່າຍກ່ອນເນາະ ກ່ອນອັນນີ້ວ່າຊິໄດ້ຈັກສອບ. ພໍ່ແມ່ພີ່ນ້ອງວ່າຊິໄດ້ຈັກສອບ ບ່າວສຸກຄິດວ່າໜ້າຈະໄດ້ຢູ່ປະມານ 110 ກວ່າກະສອບເນາະ. ເພາະວ່າຂັ້ນຕ່ຳປົກກະຕິ ຄັນເຮັດນາແຊງແຕ່ລະປີຢູ່ບ້ານບ່າວສຸກນີ້ຊິປະມານ 100 ຂຶ້ນແລ້ວພີ່ນ້ອງ. ໄປ ໃຜຊິໄປປັ່ນເຂົ້າຊ່ອຍກັນ? ໄປ. ເຈົ້າຫວາ? ຢູທູບເບີເນາະ. ລິງລິງ ອັນນີ້ນ້ຳຄິງ ອັນນັ້ນສາຍປານ. ໃສຍິງແຂ້ວເບິ່ງ ໃສ ໂກຍ ແຂ້ວສະແມ່ນບໍ່ງາມ. ຈະໄດ້ໄປຈັດແຂ້ວແລ້ວໝໍນີ້. ໃສແຂ້ວເຈົ້າ? ໂອ້ ແຂ້ວຟັນນ້ຳນົມຍັງງາມຢູ່. ສາຍປານກໍຍັງຟັນນ້ຳນົມຢູ່. ໄປພີ່ນ້ອງ ຕອນນີ້ 4 ໂມງແລງແລ້ວເນາະ ກຳລັງຊິເລີ່ມປັ່ນ. ຄັນຊິປັ່ນຕອນທ່ຽງກໍແດດແຮງພີ່ນ້ອງ ເຮັດວຽກບໍ່ຟ້າວເນາະ. ແລ້ວມື້ໃດກໍແລ້ວ ແລ້ວມື້ໃດກໍຢ່າມັນພີ່ນ້ອງ ງານເຮົາເອງບໍ່ຕ້ອງລີບ. ມື້ນີ້ກໍຈ້າງລົດປັ່ນຂອງນ້ອງເປາະເດີພີ່ນ້ອງ ຄົນໃນບ້ານນີ້ແຫຼະເນາະ ຈ້າງເພິ່ນມາປັ່ນໃຫ້. ສຳລັບຄ່າຈ້າງລົດປັ່ນຢູ່ລາວກໍຈ້າງເປັນຈຳນວນກະສອບເນາະພີ່ນ້ອງ. ສົມມຸດວ່າເຮົາປັ່ນເຂົ້າໄດ້ 100 ກະສອບ ເພິ່ນກໍເອົາຫົກສອບ ຫຼື ເຈັດສອບ. ປີນີ້ໜ້າຈະຂຶ້ນເນາະ ເພາະວ່ານ້ຳມັນແພງ. ດຽວເຮົາມາຖາມເພິ່ນ. ໂອ້ ກອງບັກໃຫຍ່ມັນ. ໂອ້ ມື້ນີ້ເຮົາຈ້າງລົດນ້ອງເປາະເນາະ. ສະບາຍດີ. ສະບາຍດີເນາະ. 100 ຕໍ່ເທົ່າໃດ? 103 ເນາະ ຊ່ວງນີ້ນ້ຳມັນແພງ. ຮ້ອຍເທົ່າໃດ ບອກດີໆ. ປີນີ້ 107 ບໍ? ປີນີ້ນ້ຳມັນແພງເນາະທຸກຄົນ. ເຮົາຈ້າງລົດນ້ອງເປາະມາປັ່ນ. ລົດເພິ່ນກໍເປັນລົດອັນລຸ້ນສິງເປືອຍເນາະພີ່ນ້ອງ. ໂອ້ ຂອງໄທ ຂອງໄທເນາະ. ໂຕນີ້ລົດໄທເດີພີ່ນ້ອງ ຊ້າງເພັດ ລຸ້ນສິງເປືອຍ. ອັນນີ້ເປັນລົດອັນມາຈາກໄທເດີພີ່ນ້ອງ ໂຄງການກະເສດພັດທະນາແປດຣິ້ວ. ເກັ່ງພາສາພາລະກິດເນາະ. ຕົກລົງມັນຍີ່ຫໍ້ອີ່ຫຍັງນີ້? ອັນນີ້ກະເສດພັດທະນາຂອນແກ່ນ ອັນນີ້ແປດຣິ້ວ ອັນນີ້ຊ້າງເພັດ. ມາລຸ້ນກັນພີ່ນ້ອງວ່າຊິໄດ້ຈັກກະສອບເນາະ. ນາເຮົາມີປະມານ 6 ໄຮ່ພີ່ນ້ອງ ຖ້າເປັນຝັ່ງໄທ. ໂອ້ ມື້ນີ້ມີຄົນມາຊ່ອຍ. ສະບາຍດີຈ້າ. ສຸກຂີ້ໝັ້ນສະຫງວນຄືເກົ່າ ວ່າເຂົາຂຶ້ນລາວເຫັນເຈົ້າເທື່ອດຽວ. ອ້າຍອຸລອຍຊິງມາກັບລົດພົ່ນນະຮະ. 110 ກໍໄດ້ຕິ ຂອງຄົນຕົວເອງ. ເປັນບ້າ ຄົນຕົວເອງແຕ່ວ່າແຮ່ງບໍ່ເອົາເລີຍ. ຮ້ອຍເທົ່າໃດ ແມ່ນບໍ່? ຮ້ອຍລະເທົ່າໃດ? 107 ບໍ່? ວ່າດອນເອົາເທົ່າໃດ? ຈະເອົາເທົ່າໃດ? ໄອ້ດອນ 107. ຈົ້າຢາກເທົ່າໃດ? ແປດ ດຽວຄົນກັນນີ້ເຮົາກໍເອົາ 10. ເອີ ໄອ້ຄວາຍ. ປີກາຍ ອ້າວ ປີກາຍຮ້ອຍລະຫົກ. ປີກາຍນີ້ຮ້ອຍລະຫົກເນາະພີ່ນ້ອງ. ປີນີ້ນ້ຳມັນແພງ. ສະບາຍດີ ພີ່ນ້ອງ ອັນແນ່ນ້ອງເສືອແນ່ ສະບາຍດີ. ນາເຮົາ 6 ໄຮ່ ແຕ່ລະປີນັ້ນໄດ້ປະມານ 120 130 ພຸ້ນແຫຼະພີ່ນ້ອງ. ກູຢາກນ້ຳ ແຕ່ກູເຕີມນ້ຳໂລດພຸ້ນ. ລ້າງໜ້າເຢັນໃສ່ໂລດ. ແຊບອີ່ຫຼີ ບໍ່ເຄີຍກິນ. ເຢັນຢູ່ບໍ່? ພໍດີ. ນ້ອງໂອກໍບໍ່ໃສ່ນ້ຳແຂງລະ ຫຼາຍໆ. ຊຸດສອບບໍ່? ເພື່ອນເປື່ອຍ ເປື່ອຍເບິດ. ໃສ່ແຫຼະ ຄົນເຮົາໄປໃສເບິດລະ? ໄປຂົນເອົາເຂົ້າ. ເຮົາເອງ ຖ້າມາຍິງກັນເຮີ້ຍ. ຕ້ອງໃສ່ແບ່ງໜ້າທີ່ບໍ່ແລ້ວເລີຍ. ກອງເຂົ້າກີ້ໃຫຍ່ພີ່ນ້ອງ. ໄປ ເອົາໄວ້ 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 ຕຽມພື້ນທີ່ກໍພີ່ນ້ອງ ວັນນີ້ ເຮົາບໍ່ໄດ້ຟາດ ຫຍ້າຕ້ອງເປີດ. ລົມມັນພັດມາທາງນີ້ຕົວະ. ໄປສູບຢາ ເຮີ້ຍ ສູບຢາວະ. ແຕ່ວ່ານີ້ແລ້ວ ມີແຕ່ກະຫຼາດຕົວນີ້ນະ. ເພາະວ່າເຮົາບໍ່ໄດ້ເກັບເຂົ້ານະ ເພາະວ່າບ່ອນນີ້ມັນເຫ້ຍວ. ເອົາເຂົ້າຈຳໆ ກວ່ານີ້ ລາວຕົວະຢູ່ບ້ານເຮົານະ ພວກໄມ້ນະ. ເຫ້ຍແນວໃດ? ເຮົາຕ້ອງ ຄັນເອົາຝາເພີ່ມຝາໃຫ້ມັນເຫຼືອນະ. ປະມານ ເຂົ້າມາເກີນຝາເນາະ. ເອີ ມາເຮົາດຽວມັນຈະນອນຢູ່. ຍັງບໍ່ເຮັດນະ ເຮົາຊິບໍ່ເອົາເນາະ. ເຈົ້າຂອງເຂົາກໍດຶງ ເຂົາດຶງໄປທາງນັ້ນ. ເອົາ ບໍ່ໄດ້ຮອດນີ້ລະ. ເອີ ດຶງໄປແບບນັ້ນ. ອັນນີ້ເຮົາຊິຫ້ອງຝາໄວ້ ຕັດເລີຍນະນີ້ໄປ. ເຂົ້າ ເລີຍ ມັນຍັງຊິບໍ່ຄ່ຳ. ມັນດີບໍ່ໄດ້ ຍັງບໍ່ແຕກ ເພາະວ່າຕົ້ງເຂົ້າມັນຊິເຫ້ຍເນາະ. ໄດ້ແລ້ວບໍ່ເບື້ອງນັ້ນນະ? ຝຸ່ນກະຈາຍ. ພໍແລ້ວມັນນີ້ພໍ ເພື່ອຊິໃຊ້ງານແຕ່ບໍ່ ພໍ ພໍ ກູລະເງິດເດ້. ໂອ້ ເພື່ອຊິໃຊ້ງານ. ເອີ ມັນກໍຍັງສົມຊື່ເດ້ເນາະ ຊື້ລົດ ເອົາພີ່ ຊິລົດລົງແຕ່ລະປີເນາະ. ໂອ້ ຮັງນົກບໍ່ນີ້? ຈັກມາເຮັດຕອນໃດ? ຄັນລໍອີກຈັກ 2 ອາທິດອອກມານີ້ ໄລ່ຮອດໜູນີ້ ລົດນີ້. ອັນນີ້ລົດໄຖພີ່ນ້ອງ ຈັກຫວຽດ. ອັນນີ້ຮູ້ຈົນຊິບໍ່ມີຮູ້ເຂົ້າ ບໍ່ ທີ່ຫົວ ໄຖຈັກຫວຽດ. ຫົວນີ້ເດ້ ຫົວໄຖນີ້. ເຂົາເຈາະມາສ່ຳນີ້. ອັນນີ້ກໍຫົວໄຖເນາະພີ່ນ້ອງນີ້ ໄຖທົ່ວ. ແຕ່ວ່າອັນນີ້ຫົວໄຖ ຈັກຫວຽດ. ໂອ້ຍ ໂອ້ຍ ອອກແລ້ວ ຍັງບໍ່ແລ້ວ ລົງກຸຍແລ້ວ ນະ ເບິ່ງ ຕາກ້ອງກູກໍບໍ່ຍ່າງນຳກູເລີຍ. ເອີ ໂອ້ຍ ແມງປ່າແມງໂປຍອີ່ຫຍັງເລີຍຊະ. ລົດຫວຽດມັນຢາກເປັນແນວນີ້ເນາະ. ລົດຫວຽດຫຼືລົດຈີນ? ລົດຈີນ ລົດຈີນ ລົດຫວຽດນະ ລົດໄຖ ບໍ່ນະ ລົດໃຜວະ? ນີ້ຄືວ່າລົດກູນີ້ ຄືວ່າກູຊື້. ເອົາໃໝ່ ໃໝ່ ລົດຫວຽດຫຼືລົດຈີນ? ລົດກູນີ້ ບໍ່ຫາປານໃດດອກພໍ່. ເອົາສາຍມັນບັງເລີຍ. ອັນນີ້ເຂົ້າທີ່ເຮົາບໍ່ທັນໄດ້ມັດນະພີ່ນ້ອງ ເຮົາຊິເອົາມາຖອກໃສ່ເລີຍ ເພາະວ່າມັນມີໂຕກ່ຽວບໍ່ທັນແລ້ວເນາະ ກໍເລີຍຕ້ອງເຮັດຈັ່ງຊີ້ເອົາ. ໃຜຊິຄົນໂຍນ? ເດັກໆຂຶ້ນໂຍນ. ເລີ່ມແລ້ວພີ່ນ້ອງ ໃຫ້ເດັກນ້ອຍມາຊ່ອຍເນາະ ເດັກນ້ອຍມາຊ່ອຍຫຼາຍຢູ່. ທຸກຄົນ ເລີ່ມເນາະ ບາດນີ້ ປັ່ນເຂົ້າ ມາລຸ້ນກັນວ່າຊິໄດ້ຈັກກະສອບພີ່ນ້ອງ. ຢູ່ທາງຝັ່ງລາວ ຄັນເວລາປັ່ນເຂົ້າ ເຂົາເຈົ້າກໍຊິມາຊ່ອຍກັນເນາະພີ່ນ້ອງເນາະ ແບບວ່າອາໄສແບບວ່າຂ້ອຍໄປຊ່ອຍເຈົ້າ ເຈົ້າມາຊ່ອຍຂ້ອຍ ຈັ່ງຊີ້ນະພີ່ນ້ອງ. ອາດຊິເຫັນຄົນມາຊ່ອຍຫຼາຍຢູ່ເດີ. ອັນ ນນີ້ຍັງມີແຕ່ທີມງານເດັກໆ ບ່າວສຸກຢູ່. ພໍດີລົມໄປທາງນັ້ນພໍດີເລີຍ. ຊັ້ນນະວ່າ ແຕ່ວ່າ ປັ່ນເຂົ້ານີ້ຊິມີຫຼາຍໜ້າທີ່ເດີພີ່ນ້ອງ. ອັນໜ້າທີ່ຂອງການຍັດເຂົ້າເຂົ້າລົດພົ່ນນີ້ຊິເປັນຂອງເຈົ້າຂອງລົດພົ່ນເດີພີ່ນ້ອງ. ສ່ວນໜ້າທີ່ໂຍນກັບໜ້າທີ່ມັດກະສອບເຂົ້າເນາະ ແລ້ວກະຍົກກະສອບເຂົ້ານີ້ຊິເປັນໜ້າທີ່ຂອງເຈົ້າຂອງເຂົ້າເອງພີ່ນ້ອງ. ໂອ້ ຢ້ຽມ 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 ຢ້ຽມ. ອັນນີ້ໝໍບີເນາະ ເປັນລູກເອື້ອຍເລພີ່ນ້ອງ ລາວມາຊ່ອຍ. ນາຂ້າງໆກັນນີ້ແຫຼະ ນາລາວຢູ່ນີ້ ທີ່ລາວເຮົາກໍໄປຊ່ອຍເນາະ ຜັດກັນໄປຊ່ອຍ. ຕອນນີ້ໄດ້ຈະເປັນ 20 ສອບແລ້ວເນາະພີ່ນ້ອງ ປັ່ນໄດ້ແປັບໜຶ່ງເນາະ. ມາລຸ້ນກັນ ມາລຸ້ນກັນ ຈະໄດ້ກີ່ກະສອບພີ່ນ້ອງ. ເດັກໆຊ່ອຍໂຍນເຂົ້າ ໂອ້ ດີໆ ໝໍນີ້ຍັງບໍ່ໃສ່ເສື້ອແຂນຍາວ ເຮັດທຸກທີ. ພວກເຮົາຮັບໜ້າທີ່ຂົນເນາະພີ່ນ້ອງ ຂົນໄປໃສ່ລົດປັ່ນ. ຢູ່ເທິງມີຫົກຄົນ ລວມທັງບ່າວສຸກພີ່ນ້ອງ. ໄດ້ນ້ອງຕາຕີບເນາະ ລູກແມ່ໃຫຍ່ຢໍ ແລ້ວກະນ້ອງບີ ລູກເອື້ອຍເລ ແລ້ວກະນ້ອງສຸຂີ ບິວ. ຜູ້ນີ້ຈັກຊື່ຈັ່ງໃດ? ໝໍນະຊື່ຫຍັງໝໍນະ? ໝໍນະຊື່ຫຍັງໝໍ ປາແຂນນະ? ໄທ ຮະ? ໄທ ລູກໃຜ? ແມວ ໂອ້ ໝໍອຸໄທ ບໍ່ຈື່ມັນ ລູກເອື້ອຍແມວ. ອັນວ່າໃຜບໍ່ເຄີຍເຫັນຈັກເທື່ອພີ່ນ້ອງ ມາຊ່ອຍມື້ນີ້. ທາງໄປນະເປັນຝ່າຍມັດກະສອບເຂົ້າເນາະ ແລ້ວກະມີຄົນແບກຜູ້ໜຶ່ງສອງຄົນ ແບກໄປກອງໄວ້ຢູ່ຄັນນານະພີ່ນ້ອງ. ແລ້ວກະຈະມີຄົນໂຕ່ງເຂົ້າສອງຄົນ ກະຄືນ້ອງອັນກັບໃຜແຫຼະ ບໍ່ຈື່ຄົນ. ນີ້ຄົນແບກ ແບກກອງໄວ້ຫັ້ນນະພີ່ນ້ອງ. ສ່ວນແບກຂຶ້ນເລົ້ານີ້ ຖ້າແລ້ວບາດດຽວເນາະ ພາກັນໂຕ່ງໄປ. ຄົນຍັດແມ່ນເຈົ້າຂອງລົດປັ່ນເນາະ ນ້ອງເປາະ ເພິ່ນປ່ຽນກັນກັບທີມງານເພິ່ນ. ເດັກນ້ອຍເຂົາກໍດຸໄດ໋. ໃກ້ຊິແລ້ວລະພີ່ນ້ອງ ເບິດໄປເນາະເຄິ່ງໜຶ່ງ ສຳລັບເຂົ້າເຮົາ ຊ່ອຍກັນໂຍນ. ຟັງເບິ່ງນະ ສຽງດັງແຮງຫຼາຍພີ່ນ້ອງ ມັນໃກ້ຈັກເດ້. ດຽວມາເບິ່ງເຂົ້າເຮົາ ປ້າ ພີ່ນ້ອງເອີຍ ຕອນນີ້ໄດ້ຢູ່ປະມານ 30-40 ກະສອບແລ້ວເນາະ ເບິດໄປໄດ້ເຄິ່ງໜຶ່ງ ຊິຮອດ 100 ຢູ່ບໍ່ເດ? 2 4 6 8 10 12 4 6 8 20 2 4 6 8 30 12 14 16 18 40 12 43 45 ສອບ. ຕອນນີ້ໄດ້ແລ້ວເຄິ່ງຮ້ອຍເນາະພີ່ນ້ອງ ມາລຸ້ນກັນວ່າຊິໄດ້ 100 ຫຼືບໍ່. ເຂົ້າປີນີ້ບໍ່ຄ່ອຍງາມປານໃດ ປົກກະຕິແຕ່ລະປີຫັ້ນກໍບໍ່ຕ່ຳກວ່າ 100 ດອກພີ່ນ້ອງ ແຕ່ວ່າບາງທີປີນີ້ມັນບໍ່ປົກກະຕິເດ້. ນາເນື້ອທີ່ 6 ໄຮ່ ແລ້ວກໍຫວ່ານເນາະພີ່ນ້ອງ. ເດັກໆຊ່ອຍຫຼາຍຄົນຢູ່ມື້ນີ້ ເພື່ອມີບາງຄົນຖາມຫາສາວຕີບ ສາວອາ ນ້ອງປາເດີພີ່ນ້ອງ. ກໍຄືສາວຕີບກັບສາວອາເພິ່ນໄປງານດອງພີ່ນ້ອງ ເພິ່ນໄປງານດອງຂອງໝູ່ເພິ່ນເນາະ ເພິ່ນບໍ່ວ່າງເນາະ. ນ້ອງປາເພິ່ນກະພາແມ່ເພິ່ນໄປອີ່ຫຍັງແຫຼະ ກໍເລີຍວ່າບໍ່ວ່າງກໍບໍ່ເປັນຫຍັງພີ່ນ້ອງ ເພາະວ່າບ່າວສຸກມີຄົນຫຼາຍຢູ່ ຄົນຊ່ອຍຫຼາຍຢູ່ເນາະ. ເຊື່ອແບບວ່າ FC ຖາມຫາ ຄົນ ຊ່ອຍກັນຕໍ່ເນາະບາດນີ້. ລຸຍ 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 ລຸຍ. ໂອ້ຍ ບໍ່ໄດ້ຂົນເອົາບ່ອນນີ້ກ່ອນເນາະ ມັນລະສູງໄປ. ຕອນນີ້ໃກ້ຊິແລ້ວເນາະພີ່ນ້ອງ ບັນຍາກາດຍາມແລງ ໂອ້ ເຢັນດີຢູ່ພີ່ນ້ອງ. ປັ່ນເຂົ້າຍາມແລງ ຕາເວັນກຳລັງຊິຕົກພູພີ່ນ້ອງເອີຍ ກະບໍ່ຮ້ອນປານໃດເນາະ ບໍ່ເມື່ອຍແຮງປານໃດ. ໂອ້ ຕອນນີ້ມືດແລ້ວພີ່ນ້ອງເອີຍ ແປັບດຽວມືດແລ້ວເນາະ. ໂອ້ ຖືວ່າເຂົ້າເຮົາໄດ້ຫຼາຍເຕີບແລ້ວນີ້ ມັນມືດແລ້ວ ແຕ່ຍັງບໍ່ທັນໄດ້ພີ່ນ້ອງເອີຍ. ໂອ້ ກ້ອຍກໍມາ. ໂອ້ ໝໍເສື້ອຂາວມາຈັ່ງໃດເນາະ? ໂອ້ ໄດ້ຈັກສອບລະ? ໄດ້ຈັກສອບລະ? ໂອແກນນັບຢູ່ບໍ່? ໜ້າຈະໄດ້ຢູ່ປະມານ 90 80-90 ຮອດແລ້ວບໍ່? ປະມານນີ້ແຫຼະ ປະມານ 90 ເນາະ. ໂອ້ ປະມານ 100 ປາຍພີ່ນ້ອງ ຂັ້ນຕ່ຳ. ຍິ່ງໝໍຊິເບິດແຮງໜາ ເພາະວ່າເຂົ້າມັນຫຼົ່ນມາທັບກັນເດ້ພີ່ນ້ອງ ຢູ່ທາງລຸ່ມນະ ກໍເລີຍເສຍດາຍແດ່ທາງລຸ່ມ. ໂອ້ ເມື່ອຍຄັກ. ອັນນີ້ເຂົາຍັງແປງລົດຢູ່ ລົດຍັງເປັນຫຍັງ ຊິແປງລົດຈັກໜ່ອຍ ໄປຕໍ່. ໂອ້ຍ ຂຶ້ນໂຍນໃນຕິນັດ ບໍ່ມີຄົນໂຍນ. ໂອ້ ໄປໃສ່ເບິດເດັກນ້ອຍກໍດີ. ຈົນມືດແລ້ວພີ່ນ້ອງ ຕອນນີ້ຍັງໜ້ອຍໜຶ່ງເນາະ. ໂອ້ຍ ເມື່ອຍເດ້ ຍັງໜ້ອຍໜຶ່ງ ຍັງໜ້ອຍໜຶ່ງ. ເຂົ້າຈັກໄດ້ຈັກສອບເນາະຕອນນີ້ ເພິ່ນໃຫ້ນັບ ອີ່ພໍ່ເອົາຫຼອດໄຟມາ ຫຼອດໄຟມາໃສ່. ໂອ້ ໃກ້ແລ້ວພີ່ນ້ອງ ໃກ້ຊິແລ້ວແລ້ວ ໜ້ອຍໜຶ່ງ. ຝົນນີ້ໜ້າຈະເດິກຢູ່ເນາະ. ເດັກນ້ອຍຈັກໄປໃສເບິດ. ໂອ້ ງ ຕອນນີ້ເນາະ ໄດ້ຈັກສອບ ດຽວຊິນັບໃຫ້ເບິ່ງຈັກໜ້ອຍກ່ອນພີ່ນ້ອງ. ຕອນນີ້ລຽບຮ້ອຍ ຮ້ອຍລຽບເລີຍເດີທຸກຄົນ. ພາກັນ ພາກັນນັບກະເປົາເຂົ້າຜິດ ນັບກະເປົາເຂົ້າຜິດພີ່ນ້ອງ. ສະບາຍດີ. ເພິ່ນອາກ້ອຍກໍມາຊ່ອຍເນາະ. ມາຫຼິ້ນ ມັນເຫງົາ ເພິ່ນເຫງົາເນາະ ເພິ່ນຢູ່ຫ້ອງທຸກຄົນເລີຍ. ບໍ່ຫຼຸບແລ້ວນ້ອຍເຈົ້າ. ລວມໄດ້ 162 ກະສອບພີ່ນ້ອງ ປີນີ້ ທີ່ແມ່ວ່າເອົາເຂົ້າມາ. ປີກາຍນີ້ໄດ້ 200 ປີກາຍໄດ້ຮ້ອຍ ມັນເມືອແລ້ວເດ້. 160 ກະສອບທຸກຄົນເອີຍ. ມັນເມືອ. ໄປ ຄລິບນີ້ກໍຊິເບິດພຽງເທົ່ານີ້ເດີ. ຝາກພີ່ນ້ອງກົດໄລກົດຕິດຕາມເປັນກຳລັງໃຈ ມັນເມືອກ່ອນອີກ ຖາມມັນວ່າຢູ່ໃສ ມັນວ່າຢູ່ສະຫວັນ ພີ່ນ້ອງ. ບາຍບາຍ. ເອົາລະເມືອສະຫວັນເລີຍພຸ້ນ ຝາກເມືອຊະ.